ຕັ້ງຈິດຕັ້ງໃຈຟັງທຳເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນເປັນຜູ້ໄກຈາກກິເລດ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້. ຂໍນອບນ້ອມແດ່ພະສົງຜູ້ເປັນໜ້າເພິ່ງຂອງໂລກ ແລະ ຄູບາອາຈານພະເຖລະ ແລະ ແມ່ຂາວຜູ້ສົນໃຈໃນຟັງທຳ. ຕໍ່ໄປຕັ້ງຈິດຕັ້ງໃຈຟັງທຳດ້ວຍຄວາມເຄົາລົບ ພົນນົບກະໄດ້ເນາະ. ມື້ນີ້ຄູບາຈະເອົາທຳມະມາກ່າວ ຄອຍຮູ້ເທົ່າທັນຄວາມຄິດຂອງຕົວເອງເປັນແນວໃດ. ເຮົາຈະຄ່ອຍຟັງວ່າຄວາມຄິດຂອງຕົວເອງກັບຄວາມຄິດຂອງຜູ້ອື່ນມັນຂັດກັນເນາະ. ຜູ້ອື່ນເວົ້າມັນກະບໍ່ເຂົ້າບໍ່ຄັກ ເອງເວົ້າເຂົາກະວ່າບໍ່ເຂົ້າບໍ່ຄັກ ມັນບໍ່ເຂົ້າກັນແມ່ນບໍ່? ໄປນຳກັນບໍ່ໄດ້ແຫຼະເນາະ ອັນເປັນອັນນີ້ເນາະ. ກະຢູ່ຮ່ວມກັນບໍ່ໄດ້ ຕົບຖຽງກັນ ບໍ່ແລ້ວບໍ່ລືມເນາະ. ເອົາໄປເອົາມາລົງມືຕີກັນເນາະ ລົງມືຕີກັນໄດ້ເດ້. ເພິ່ນວ່າຄວາມຮູ້ສຶກຕົວເຮົານີ້ນະ ແມ່ນການປະຕິບັດເຂົາຮູ້ສຶກຕົວເຮົາທີດຽວ ແລະ ບໍ່ໄດ້ສາມາດຈະປະຕິບັດໄດ້ແລ້ວ ເນື່ອງຈາກວ່າກິເລດຂອງເຮົາມັນກໍ່ມັນຫຼົງ ມັນກໍ່ມັນຫຼົງ. ຄັນເວົ້າກໍຄືພະອົງໜຶ່ງ ເອີ້ນວ່າພະປາສາລີເນາະ. ພະສາລີນີ້ເປັນຜູ້ທີ່ນັກເທດ ນັກສະແດງບັນທຶກເນາະ. ເພິ່ນກ່າວກັບມາກັບພະສາລີບຸດເນາະ. ພະສາລີບຸດວ່າ ເຈົ້າບວດເພື່ອຫຍັງ? ເຈົ້າບວດເພື່ອພະນິບພານບໍ່? ກໍບໍ່ແມ່ນ. ເຈົ້າບວດເພື່ອຫຍັງ? ຊຳລະກິເລດບໍ່? ກໍວ່າບໍ່ແມ່ນ. ຈົກ ເຈົ້າບວດເພື່ອຖວາຍຕົວເປັນສິດຂອງພະສຳມາສຳພຸດທະເຈົ້າບໍ່? ກໍວ່າບໍ່ແມ່ນ. ພະສາລີບຸດຖາມ ມີຂ່າວວ່າເປັນອັນໃດກໍລົມນຳກັນເບິ່ງ ຖາມອັນໃດກໍວ່າບໍ່ແມ່ນ ອັນໃດກໍວ່າບໍ່ແມ່ນເນາະ. ຄູບາກໍຍັງບໍ່ຕ່າງຢູ່ ຖ້າແມ່ນເຮົາໃນການລົມກັນບໍ່ໄດ້ແລ້ວເນາະ ລຸກໜີເລີຍເນາະ ກ່າວເນາະ. ບໍ່ຕ້ອງລົມກັນເລີຍ ບັດຄົນລະມັນຢ່າໄປໃຜໄປມັນແລ້ວເນາະ. ໄປໃຜໄປມັນແລ້ວ ບໍ່ສົນໃຈແລ້ວ. ອັນວ່າການລົມກັນ ເຮົາບໍ່ຕ້ອງຄັດຄ້ານຄຳເວົ້າຂອງຜູ້ໃດ ໃຫ້ເຂົາເວົ້າມາໄປ ເຮົາຟັງໄວ້ຫູ ເຂົາວ່າແມ່ນ ເຂົາເຈົ້າວ່າແມ່ນ. ຄັນເຮົາເວົ້າວ່າບໍ່ແມ່ນປັບນະ ເປັນເລື່ອງເລີຍນະ. ແມ່ນ ຄັນຜູ້ໃດເຮົາເວົ້າໄປກໍຢ່າ ເຮົາເວົ້າບໍ່ຕ້ອງເວົ້າຕົງໃຫ້ເຂົາເນາະ. ຄັນເຮົາເວົ້າບໍ່ຕ້ອງເວົ້າຕົງ ເຂົາເວົ້າແບບວ່າ ມີຜູ້ຊາຍຄົນໜຶ່ງເຮັດອັນນັ້ນເຮັດອັນນີ້ເນາະ ເຮັດແນວບໍ່ດີ ຄືລາວເຮັດນະ ອຸປະມາສົມທຽບ ຄືເລື່ອງລາວເປັນຂອງລາວ ແຕ່ວ່າເຮົາອຸປະມາຂອງຜູ້ອື່ນເນາະ ບຸກຄົນໃດບຸກຄົນນີ້ນະ ເຮັດແນວນັ້ນເຮັດແນວນີ້ນະ ບໍ່ດີ ລາວລັກຂອງຜູ້ນັ້ນລັກຂອງຜູ້ນີ້ນະ ເຮົາເວົ້າແບບນີ້ນະ ມັນຈະບໍ່ແທງໃຈຄົນທີ່ຟັງນັ້ນ ບໍ່ແທງໃຈເດ້. ຄັນເຮົາວ່າ ແມ່ຂາວ ຢ່າເຮັດແບບນັ້ນນະ ບໍ່ງາມເດ້ ຜູ້ຟັງເປັນແນວໃດ? ຄຽດ ບໍ່ຄຽດກໍໂກດເນາະ. ເຮົາກໍຈັ່ງວ່ານັ້ນເນາະ ແຕ່ວ່າໃຫ້ເວົ້າແບບແມ່ຂາວຜູ້ໜຶ່ງຫັ້ນນະ ເຮັດອັນນັ້ນບໍ່ງາມ ແນວນັ້ນບໍ່ງາມ ລາວເຮັດເປັນຄົນຂີ້ລັກມັກຈົກ ເອົາໃຫ້ພະອາຈານນະ ບໍ່ມີຜູ້ນັ້ນເວົ້າ ແຕ່ວ່າລາວກໍໃຫ້ລາວຄິດເອົາເອງເອງ ອຸປະມາ ລາວກໍໃຫ້ເຂົ້າໃຈໃນການອະທິບາຍນັ້ນເນາະ ເຮົາເວົ້າແບບບໍ່ເວົ້າຕົງໃສ່ກັນເນາະ. ເພິ່ນວ່າຄູບາອາຈານກໍແລ້ວແຕ່ ແມ່ອອກຂາວກໍແລ້ວແຕ່ ຢູ່ນຳກັນເນາະ ຜູ້ຫຼາຍເຈົ້າປາກຕໍ່ປາກ ຮອກກັບຮອກຜິດກັນເດ້ ຮອກກັບຮອກແທງກັນນະ. ເຈົ້າເວົ້າຫຼາຍ ເຈົ້າເວົ້າໜ້ອຍ ເຈົ້າເວົ້າບໍ່ງາມ ເຈົ້າເວົ້າເກັ່ງ ເຈົ້າອວດເກັ່ງນະ ແຕ່ວ່າບໍ່ຕ້ອງເວົ້າໃສ່ກັນເນາະ. ລະມັດລະວັງຄຳເວົ້າຄຳວ່າ ຄັນວ່າ ຄັນເວົ້າຜິດຄຳໃດຄຳໜຶ່ງລະ ມັນຈະຮ້ອນໃຈເຮົາເນາະ ມັນເລົາຮ້ອນຈິດໃຈຂອງເຮົາເນາະ ຄືການບໍ່ຮູ້ສຶກຕົວ ແລະ ສະນັ້ນ ຄວາມຄິດຂອງເຮົາຕ້ອງໄຕ່ຕອງ ແລະ ນຶກໃຫ້ເຖິງໃຫ້ຫຼາຍ. ຫຼວງພໍ່ເພິ່ນວ່າ ຢືນເດີນນັ່ງໃຫ້ນອນ ແລະ ທຳໃຫ້ຫຼາຍໆ ແລະ ຮູ້ສຶກຕົວໃຫ້ມີສະຕິ ຍ່າງເຮົາ ຍ່າງໃຫ້ສະບາຍ ຢືນໃຫ້ສະບາຍ. ເພິ່ນວ່າ ເຈົ້າວ່າ ເຮັດກາຍບໍ່ລຳບາກ ວາຈາບໍ່ລຳບາກ ໃຈບໍ່ລຳບາກ ຈິດກໍບໍ່ອ່ານໃຈ ຈິດກໍບໍ່ລຳບາກ ໃຈກໍບໍ່ລຳບາກ ບໍ່ ເຮົາກໍມີຄວາມສຸກໄດ໋. ຄັນເຮົາເຮັດກາຍລຳບາກແນວໃດ ທໍລະມານກາຍເຮົາ ແລ່ນບໍ່ໄດ້ກໍແລ່ນ ແລ່ນສ່ຳໃດກໍແລ່ນສ່ຳນັ້ນ ສຸຂະພາບເຮົາໄປໄດ້ສ່ຳໃດກໍໄປສ່ຳນັ້ນ ຈະຢູ່ຄືຄົນແຂງແຮງຄືເຂົາມັນບໍ່ໄດ້ເນາະ ເຂົານີ້ເນາະ ເຂົາແຂງແຮງ ແຂງແຮງວ່າເຂົາແລ່ນໄດ້ປະມານ 4-5 ຫຼັກ ໂຕແລ່ນຄືເຂົາ ມັນເປັນໄປບໍ່ໄດ້ເນາະ ແລ່ນແຂ່ງຄືເຂົາ ມັນເປັນໄປບໍ່ໄດ້. ສຸຂະພາບຂອງເຮົາຮັກສາ ອັນວ່າກິນອັນໃດກໍກິນແບບຂະລຳຂະລຳເນາະ ກິນອັນໃດກິນໄດ້ ຄືຜັກສົ້ມບໍ່ ອັນນັ້ນບໍ່ ບໍ່ຕ້ອງກິນອັນໂຕແຂງເນາະ ເຮັດໃຫ້ກະເພາະເຮົາມັນລຳບາກເນາະ. ວາຈາຂອງເຮົາຄືກັນ ລະມັດລະວັງເນາະ. ມີວ່າຈະມາເລົ່າລຽບກ່ຽວກັບເລື່ອງໜຶ່ງ. ສະໄໝແຕ່ກີ້ແຕ່ກ່ອນ ສະໄໝພຸດທະການ ມີພະສອງອົງນະຄັບ ມີພະສອງອົງນີ້ຜິດຖຽງກັນ ຜິດຖຽງກັນ ແມ່ຂາວ ຮູ້ບໍ່ ຖຽງກັນເລື່ອງຫຍັງ? ເລື່ອງປະໂຫຍດ ມັນບໍ່ມີປະໂຫຍດ ເຂົາຖຽງກັນ. ພະອົງໜຶ່ງກໍວ່າ ຂ້າງແຮມ ພະອົງໜຶ່ງເພິ່ນມັກເບິ່ງຈັນເນາະ ເບິ່ງດູຈັນ ໂອ້ ດວງຈັນນີ້ງາມຫຼາຍ ສົດຊື່ນ. ແຕ່ພະອົງໜຶ່ງລະມັກເບິ່ງດາວ ໂອ້ ດາວນີ້ງາມຫຼາຍ ເບິ່ງ ແລ້ວສອງຄົນ ອົງນີ້ກໍເບິ່ງລະ ແລ້ວມື້ໜຶ່ງ ມີມື້ໜຶ່ງເຂົາມາເຈີກັນ ເຮົາມາລົມສົນທະນາກັນ ແລ້ວຜູ້ໜຶ່ງ ພະອົງໜຶ່ງກໍວ່າ ຂ້ອຍຂໍຖາມແດ່ວ່າ ເຈົ້າວ່າເວລາໃດໜາວ? ຂ້ອຍວ່າຂ້າງແຮມມັນໜາວ. ອົງນີ້ວ່າຂ້າງແຮມໜາວ. ອົງນັ້ນກໍວ່າ ບໍ່ແມ່ນ ບໍ່ແມ່ນ ຂ້ອຍວ່າຂ້າງແຮມຂຶ້ນ ຂ້າງແຮມຂຶ້ນນະໜາວ ເດືອນຂຶ້ນນະໜາວ. ລາວວ່າຂ້າງແຮມ ອົງນີ້ລາວວ່າຂ້າງແຮມລົງໜາວ ອົງນັ້ນວ່າຂ້າງແຮມຂຶ້ນໜາວ. ຖຽງກັນເລີຍ ແລ້ວບໍ່ເຂົ້າໃຈກັນ ເອົາໄປເອົາມາ ຖຽງກັນແນວນັ້ນແລ້ວ ບໍ່ແລ້ວບໍ່ຈົບ ກໍເລີຍ ເອົ້າ ແນວໃດກໍບໍ່ຈົບດອກ ເຮົາຕ້ອງໄປເຝົ້າພະຜູ້ມີພະພາກເຈົ້າ. ສອງອົງນີ້ກໍພາກັນໄປ ໄປເບິດເປັນເດືອນຄືເກົ່າ. ເລື່ອງແບບນີ້ນະ ໄປຖາມພຸດທະເຈົ້າ ຍ່າງໄປຫາພຸດທະເຈົ້າເປັນເດືອນ ຈະວ່າ ເລື່ອງບໍ່ມີປະໂຫຍດເດ້ ຍ່າງໄປຍ່າງມາ ເອົາແລ້ວເອົາຕາຍເນາະ ຍ່າງ ເມື່ອຍກໍເມື່ອຍ. ບັດມາຮອດວັດອັນເມືອງສາວັດຖີ ເມືອງຮອດສາວັດຖີປັບ ໄປເຝົ້າພະຜູ້ມີພະພາກເຈົ້າ ແລ້ວກໍເລົ່າເລື່ອງວ່າ ອົງນີ້ຂ້ານ້ອຍວ່າຂ້າງແຮມມັນໜາວ ອົງນັ້ນກໍວ່າຂ້າງແຮມຂຶ້ນໜາວ. ເຂົາວ່າເວລາຂ້າງແຮມມັນໜາວ ເພາະວ່າເຂົາຍ່າງເລາະ ແລ້ວເຫັນຟ້າລົມມາຮືດໆໆ ແລ້ວໜາວນະ ເຂົາວ່າຂ້າງແຮມມັນໜາວ. ແລ້ວກໍເລີຍມາເວົ້າຕໍ່ໜ້າພະຜູ້ມີພະພາກເຈົ້າ ພະຜູ້ມີພະພາກເຈົ້າ ບໍ່ແມ່ນພຽງເທົ່ານີ້ເທົ່ານັ້ນດອກ. ເຈົ້າສອງຄົນ ສອງອົງນີ້ມາຫາອາຈານຕະຖາຄົດ ບໍ່ແມ່ນພຽງເທົ່ານີ້ເທົ່ານັ້ນ. ຊາດແລ້ວພວກເຈົ້າກໍເຮັດແນວນີ້ຄືເກົ່າ. ຊາດແລ້ວພວກເຈົ້າກໍມາຫາເຮົາຄືເກົ່າ. ແລ້ວສອງອົງນີ້ກໍຕົກໃຈ ແປກໃຈ ຢາກຮູ້ເວີຍ ເປັນແນວໃດເນາະ ເດີຊາດແລ້ວຂອງຂ້ານ້ອຍນີ້ເປັນແນວໃດເນາະ. ກໍເລີຍຂໍໃຫ້ພະຜູ້ມີພະພາກເຈົ້າ ອາລາທະນາພະຜູ້ມີພະພາກເຈົ້າເລົ່າເລື່ອງອະດີດຊາດ. ພະເຈົ້າກໍໄດ້ເລົ່າແຕ່ຕີແຕ່ກ່ອນສະໄໝຢູ່ໃນປ່າແຫ່ງໜຶ່ງ ມີເສືອໂຕໜຶ່ງກັບລາຊະສີ ຢູ່ນຳກັນ ຢູ່ປ່ານຳກັນ ປ່າໃຫຍ່ໄຟກວ້າງດອກ. ແຕ່ລາຊະສີນີ້ກໍໄປຫາເຫຍື່ອມາກິນ ກິນອີ່ມແລ້ວ ແລ້ວກໍນອນ ນອນ ນອນ. ແລ້ວເສືອກໍເລີຍ ກໍໄປຫາກິນມາແລ້ວກໍອີ່ມ ແລ້ວກໍເລີຍມາເວົ້າກັບລາຊະສີວ່າ ລາຊະສີ ເຈົ້າບໍ່ໄປຫາເຫຍື່ອກິນບໍ່? ໂອ້ຍ ຂ້ອຍໄປຫາເຫຍື່ອມາກິນແລ້ວ ຂ້ອຍອີ່ມແລ້ວ. ຂ້ອຍກໍອີ່ມລະ ຂ້ອຍຈະນອນລະ. ເສືອໂຄງກໍວ່າ ໂອ້ຍ ຂ້ອຍຈະນອນຄືກັນ. ເຂົາກໍເລີຍນອນ ນອນແລ້ວກໍເລີຍຕື່ນນອນມາເປັນມື້ໃໝ່ ເຂົາກໍເລີຍມາສົນທະນາກັນ. ຂ້ອຍຂໍຖາມເລີຍວ່າ ເຈົ້າມາຄ້າງແຮມໜາວບໍ່? ອົງນີ້ ໂຕເສືອ ລາຊະສີຖາມໂຕເສືອວ່າ ເຈົ້າວ່າຄ້າງແຮມ ຂ້ອຍວ່າຄ້າງແຮມໜາວ. ແລະໂຕເສືອກໍວ່າ ຂ້ອຍວ່າຄ້າງແຮມຂຶ້ນໜາວນະ ເພາະວ່າຂ້ອຍໄປຫາເຫຍື່ອມາແລ້ວມັນໜາວ ອາກາດໜາວນະ ຂ້ອຍກໍເລີຍວ່າຄ້າງແຮມຂຶ້ນໜາວແນ່ນອນ. ເອົາ ຖຽງກັນ ຂ້ອຍວ່າແມ່ນ ເຈົ້າວ່າບໍ່ແມ່ນ ຂ້ອຍວ່າແມ່ນ ເຈົ້າວ່າບໍ່ແມ່ນ ຖຽງກັນຈົບແລ້ວບໍ່ຈົບ ເປັນມື້ເປັນວັນບໍ່ແລ້ວ ກໍເລີຍໄດ້ຍິນຂ່າວວ່າມີພະລາສີຢູ່ໃນປ່າແຫ່ງນັ້ນນະ. ແນວໃດກໍແລ້ວແຕ່ ເຮົາຕ້ອງໄປໃຫ້ພະລາສີຕັດສິນຄວາມໃຫ້. ເອົາເລີຍຍ່າງໄປ ຍ່າງໄປແລ້ວພໍແລ້ວ ອອກມາແລ້ວອົດຫົວບໍ່ໄດ້ ແຕ່ໄກໆ ນີ້ ເດີນທາງໄກໆ ແລ້ວກໍຈົ່ມ ໂອ້ ມາໄກແຕ່ໄກກວ່າເຮົາ ເປັນຫຼັກສອງຫຼັກ ເປັນກິໂລ 2 ກິໂລ ໄກກໍໄກ. ແລ້ວມັນກໍເລີຍຄິດວ່າຮອດອັນພະລາສີ ພະລາສີກໍວ່າ ຮອດພະລາສີ ເພິ່ນກໍວ່າ ພະລາສີ ຂ້ອຍວ່າຄ້າງແຮມນະໜາວ. ແລ້ວອົງໂຕເສືອກໍເລີຍວ່າ ຂ້ອຍວ່າຄ້າງແຮມຂຶ້ນໜາວ. ເອົາ ພະລາສີກໍເລີຍວ່າ ເຈົ້າຖຽງກັນໄປ ເລື່ອງບໍ່ມີປະໂຫຍດແທ້ໆ ເຈົ້າ ວ່າຂ້ອຍຕັດສິນໃຈໄວ້ ແມ່ເຂົາວ່າ ຄ້າງແຮມວ່າຄ້າງຂຶ້ນນະ ອັນໃດໜາວ ແມ່ເຂົາວ່າ ຄ້າງແຮມຂຶ້ນບໍ່ ຫຼືວ່າຄ້າງແຮມລົງໜາວ? ເຂົາຮູ້ບໍ່? ເຈົ້າງ່າຍໆເລີຍ. ຄ້າງແຮມ ຄ້າງແຮມຂຶ້ນ ຄ້າງແຮມ ແຮມຂຶ້ນແຮມລົງນະ ແຮມຂຶ້ນແຮມລົງນະ. ເຂົາຖຽງກັນເລື່ອງນີ້ນະ ວ່າແຮມຂຶ້ນໜາວ ຜູ້ນີ້ກໍວ່າແຮມລົງ ລົງໜາວ. ແຕ່ວ່າພະລາສີວ່າ ມັນບໍ່ເປັນນຳແຮມຫຍັງດອກ ແຮມລົງແຮມຂຶ້ນບໍ່ເປັນຫຍັງ ມັນເປັນນຳລົມ ຄືວ່າເອົາງ່າຍໆເລີຍ ເປັນນຳລົມ ລົມພັດມາມັນກໍໜາວເລີຍເນາະ. ລົມມາພັດມາມັນກໍໜາວແລ້ວວ່າ. ລາວກໍເລີຍ ເສືອກັບລາຊະສີກໍເລີຍຟັງ ໂອ້ໂຫ ເລື່ອງແບບນີ້ກໍບໍ່ໜ້າມາເລີຍ ໄກກໍໄກ ໄດ້ໄກວ່າ ໄດ້ກັບຄືນສະຖານບ່ອນທີ່ຢູ່ ໄດ້ຍ່າງ ໄດ້ຍ່າງຄືນ ເຂົາໄດ້ຍ່າງກັບຄືນມາເຮືອນຕົວເອງນະ ມາໄກແຕ່ໄກວ່າ ມາຖາມເລື່ອງທີ່ບໍ່ມີປະໂຫຍດ. ພະພຸດທະເຈົ້າກໍເລີຍວ່າ ພະພຸດທະເຈົ້າສະຫຼຸບໃຫ້ເລີຍວ່າ ມັນບໍ່ເປັນນຳແຮມຫຍັງດອກ ບໍ່ແມ່ນ ບໍ່ເປັນນຳແຮມລົງແຮມຂຶ້ນຫຍັງດອກ ມັນເປັນນຳລົມ. ພະສອງອົງນີ້ກະເລີຍເກີດຄວາມຫາຍສົງໄສ ກໍເລີຍ ແລ້ວເຈົ້າກໍເລີຍສະຫຼຸບໃຫ້ຟັງເນາະ. ພະສອງອົງນີ້ກໍເລີຍກັບຄືນເມືອ ຫາຍຄວາມສົງໄສ ກັບເມືອທີ່ຢູ່ວັດຂອງຕົວເອງ. ເດີນມາໄກໄກວ່າ ສົມມຸດວ່າ ເພິ່ນຢູ່ອັດຕະປືເນາະ ຄູບາສົມພຽວ ຢູ່ອັດຕະປືມາຖາມລູກເຈົ້າຢູ່ວັດນາດີ ຄືກ່າວວ່າໄກເຕີບເລີຍ ໄກເຕີບເນາະ. ຍ່າງມາຍ່າງ ວັນໄດ້ກັບວັດ ມັນເປັນເລື່ອງທຳມະດາເນາະ ກໍວັດອັດຕະປືເນາະ. ພະໃນແຂວງບໍລິຄຳໄຊ ຂ້າມສະຫວັນນະເຂດ ໂອ້ ບໍ່ແມ່ນທຳມະດາເນາະ. ມາຖາມເລື່ອງຜົນປະໂຫຍດ ເພິ່ນວ່າ ການຈະ ພຸດທະເຈົ້າວ່າ ເຮົາຈະເວົ້າອັນໃດກໍແລ້ວແຕ່ ພຸດທະເຈົ້າວ່າມັນບໍ່ມີປະໂຫຍດ. ສິ່ງທີ່ບໍ່ມີປະໂຫຍດມີຫຍັງແດ່? ໜຶ່ງ ລົມກັນໃນເລື່ອງສາລະ ສາລະແປວ່າ ມື້ອື່ນກິນເຂົ້າກັບຫຍັງ ລົມເລື່ອງພະລາຊາ ຊາວບ້ານ ລາຊະສີ ໂຈນຈັບໂຈນ ໄຟໄໝ້ ລົມເລື່ອງທີ່ວ່າ ຊາວບ້ານເຂົາຂີ້ລັກມັກຈົກ ທີ່ເຮົາມາລົມກັນນະ ໝູ່ເຈົ້າບໍ່ມີປະໂຫຍດຫຼາຍ ເຈົ້າລົມກັນທີ່ບໍ່ມີປະໂຫຍດຫຼາຍ ມັນບໍ່ເປັນໄປເພື່ອຄວາມພົ້ນທຸກ ເຈົ້າວ່າ ມັນບໍ່ເປັນໄປເພື່ອພົ້ນທຸກເລີຍ. ທຳມະດາແລ້ວພວກເຈົ້າຈະໜ້າຈະຊົນກັນວ່າ ທຸກເປັນແນວໃດ ເຫດໃຫ້ເກີດທຸກເປັນແນວໃດ ໃຫ້ຄວາມດັບທຸກເປັນແນວໃດ ເຈົ້າໜ້າຈະລົມກັນເລື່ອງທຳມະດີກວ່າ. ເຈົ້າຢ່າໄປລົມເລື່ອງທີ່ວ່າຊາວບ້ານກິນ ແຕ່ບ້ານນັ້ນເອົາແກງໄປໃຫ້ແມ່ອອກນັ້ນ ແມ່ອອກນັ້ນໄປເອົາແກງໃຫ້ເຮືອນຫຼັງນັ້ນ ໃຫ້ເອົາເລື່ອງນັ້ນເຫຼົ່ານັ້ນນະມາເລົ່າກັນຟັງນະ. ເຈົ້າວ່າບໍ່ເປັນເພື່ອພົ້ນທຸກເລີຍ ບໍ່ເປັນໄປເພື່ອພະນິບພານ ບໍ່ເປັນໄປເພື່ອຄວາມຄາຍກຳໜັດ ບໍ່ເປັນໄປເພື່ອພະນິບພານເລີຍ. ເຮົາບໍ່ຄວນກ່າວທີ່ບໍ່ມີປະໂຫຍດ. ພະເຈົ້າຕັດໄວ້ວ່າຢູ່ໃນລາຊະກຸມານເດ້ ຕະຖາຄົດຮູ້ແຈ້ງເຊິ່ງວາຈາໃດ ອັນບໍ່ຈິງອັນແທ້ ແລະ ບໍ່ປະກອບດ້ວຍປະໂຫຍດ ແຕ່ຕະຖາຄົດຈະບໍ່ກ່າວ. ນີ້ ຄັນເວົ້າສິ່ງບໍ່ມີປະໂຫຍດ ແລະ ເປັນທີ່ຮັກຂອງຄົນອື່ນ ຕະຖາຄົດກໍບໍ່ກ່າວນະ. ອັນມັນແທ້ຈິງ ແລະ ປະກອບດ້ວຍປະໂຫຍດ ຕະຖາຄົດກໍເໝາະເລືອກໃນການກ່າວທຳມະນັ້ນນະ. ເຮົາກໍຟັງທຳມະ ເພື່ອເປັນໄປເພື່ອຄວາມພົ້ນທຸກ ແມ່ນບໍ່ເນາະ? ກໍຄືປັນຍາເຮົາແຫຼະ ແມ່ນບໍ່? ປັນຍາມີໄວ້ເພື່ອຫຍັງ ແມ່ນບໍ່? ເອົາໄວ້ແກ້ບັນຫາເນາະ. ເອົາຄືໂທລະສັບນະ ອຸປະມາໂທລະສັບ ຄັນເຮົາຫຼິ້ນໃຫ້ມັນມີຕະຫຼາດກວ່າເຮົາ ຄັນເຮົາປະໄວ້ຊື່ໆ ແມ່ມັນໂງ່ໆ ມັນບໍ່ຕະຫຼາດເລີຍ ໂທລະສັບນະ ເໝືອນຄົນຈະເນາະ ແມ່ນບໍ່? ແຕະນັ້ນແຕະນີ້ ແຕະນັ້ນແຕະນີ້ ມັນຕະຫຼາດແຕ່ຕະຫຼາດວ່າໂທລະສັບນະ ເຮັດໄດ້ໝົດ. ແຕ່ປະໄວ້ຊື່ໆ ມັນບໍ່ຕະຫຼາດ ກໍຄືປັນຍາ. ປັນຍາມີໄວ້ຄົ້ນຄິດ ວິຈາລະນາ ໄຕ່ຕອງ ວ່າຄວາມຈິງບໍ່ ຄວາມບໍ່ຈິງບໍ່ ໄປສຶກສາ ແລ້ວເອົາມາໃຄ່ຄວນທຳມະເນາະ ມາຮຽນຮູ້ໃຊ້ສະຕິປັນຍາ ຫາທາງແກ້ພົ້ນທຸກເນາະ. ເຮັດແນວໃດຈະພົ້ນທຸກ? ມື້ໃດນໍຈະພົ້ນທຸກ? ມື້ໃດນໍຈະເຖິງພະໂສດາບັນນໍ? ມີແຕ່ເວົ້າແນວນີ້ລະ. ມື້ໃດນໍຈະເຖິງພະໂສດາບັນ? ມື້ໃດນໍຈະເຖິງ? ແລ້ວມື້ໃດຈະເຖິງລະ ເຮົາບໍ່ປະຕິບັດເອົາ. ພະເຈົ້າເພິ່ນ ວາຈາເພິ່ນຕັດໄວ້ວ່າ ການທີ່ພິກຂຸໃດພິກຂຸໜຶ່ງ ຫຼືວ່າແມ່ອອກໃດແມ່ອອກ ເປັນຜູ້ທີ່ສູດມົນຫຼາຍເນາະ ເກັ່ງການສູດໄຫວ້ພະກໍເກັ່ງ ສະແດງກໍທຳກໍເກັ່ງ ເປັນສິ່ງທີ່ເກັ່ງທຸກຢ່າງນະ ຄຳເວົ້າຄຳວ່າ ແຕ່ບໍ່ເກັ່ງການປະຕິບັດ ບໍ່ເກັ່ງການເຂົ້າໃຈໃນຄຳສອນຂອງພະເຈົ້າ. ພະເຈົ້າວ່າມັນບໍ່ເກັ່ງ. ການເຮົາປະຕິບັດເຂົ້າໃຈໃນຄຳສອນ ໃນໂອວາດຂອງພະພຸດທະເຈົ້ານະ ມັນ ປະເສີດຫຼາຍກວ່າໃນຄາວນັ້ນ. ກໍຄືເຮົາອ່ານໜັງສືຫຍັງ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ແຕ່ກີ້ເຮົາເຄີຍເວົ້າເນາະ ແຕ່ກີ້ແຕ່ກ່ອນລຸ້ນພໍ່ລຸ້ນແມ່ເຮົາເນາະ ເຄີຍເວົ້ານະໂມຕັດສະ ພະຄະວະໂຕ ແຕ່ບໍ່ຮູ້ແປ ແປວ່າຫຍັງກໍບໍ່ຮູ້ ຄູບາກໍຍັງບໍ່ຮູ້ໄດ້ ອັນນ້ອຍໆ ແປວ່າຫຍັງກໍຍັງບໍ່ຮູ້ ອິຕິປິໂສ ພະຄະວາ ອະລະຫັງ ສຳມາ ຄູບາອາຈານຈະພາເວົ້າໄປເລື້ອຍໆ ແຕ່ວ່າແປບໍ່ເປັນ ບໍ່ຮູ້ຄວາມໝາຍ ອ່ານຊື່ໆ ແຕ່ບໍ່ຮູ້ຄວາມໝາຍເນາະ. ອັນນັ້ນຄືບໍ່ຮູ້ຄວາມໝາຍ ບໍ່ຮູ້ອັດຖະ ບໍ່ຮູ້ພະຍັນຊະນະ. ຄັນເຮົາວ່າ ເພາະເຫດນີ້ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້າ ເພາະເຫດຢ່າງນີ້ ພະຜູ້ມີພະພາກເຈົ້າຈຶ່ງພາເຮົາພົ້ນທຸກ ເພິ່ນເຫັນຄວາມທຸກ ແລ້ວເພິ່ນພາເຮົາ ເພິ່ນມາສອນເຮົາ ເພື່ອຢາກໃຫ້ເຮົາພົ້ນທຸກເນາະ ເພື່ອຢາກໃຫ້ເຮົາໄປພະນິບພານຕາມຮອຍທາງເພິ່ນ. ບາງຄົນບາງທ່ານບາງສະໄໝນີ້ນະ ແມ່ຂາວ ແມ່ອາຈານເນາະ ສົມມຸດວ່າຄູບາພາລົງນ້ຳຂອງ ແມ່ຂາວນາງ ຄືວ່ານາງຕາມຄົນຄູບາເນາະ ຄັນຄູບາ ຄັນເຊື່ອໝັ້ນໃນຄຳສອນພຸດທະເຈົ້າເນາະ ເມື່ອພະເຈົ້າພາລົງນ້ຳຂອງ ເຮົາກໍລົງນຳ. ຄັນຜູ້ໃດບໍ່ລົງນຳ ເພິ່ນເປັນແນວໃດແມ່ຂາວ? ບໍ່ແມ່ນສາວົກເພິ່ນໃດ ບໍ່ແມ່ນສາວົກຂອງເພິ່ນອີກ ກໍບໍ່ໄດ້ເດີນຕາມຮອຍທາງຂອງເພິ່ນອີກເນາະ ບໍ່ແມ່ນເຊື້ອສາຍຂອງພຸດທະເຈົ້າ. ອັນພຸດທະເຈົ້າພາລົງນ້ຳຂອງກໍລົງນຳ ພຸດທະເຈົ້າພາລົງບວກກໍລົງນຳ ບໍ່ຕ້ອງສົງໄສເນາະ. ອັນເຮົາສົງໄສ ໂອ້ຍ ລົງແລ້ວຢ້ານຈົມນ້ຳ ຢ້ານຈົມນ້ຳເດ້ ຢ້ານຕາຍໃນນ້ຳ ລອຍນ້ຳບໍ່ເປັນ ເອົາຫຍັງລົງໄປແລ້ວ ຢ້ານໂຕເສືອ ຢ້ານໂຕແຂ້ກັດ ຢ້ານໂຕປາກັດ ເຮົາຍັງສົງໄສຢູ່ ສົງໄສໃນການລົງນ້ຳຢູ່ ແຕ່ກໍບໍ່ສາມາດໄປເຖິງພະນິບພານໄດ້ເນາະ ແລ້ວກໍບໍ່ສາມາດປະຕິບັດເຂົ້າເຖິງຄຳສອນພະເຈົ້າໄດ້ເນາະ. ມື້ນີ້ກໍທຳມະເອົາມາກ່າວ ມື້ນີ້ເປັນແນວໃດມາກ່າວ ການຕໍ່ສຽງເນາະ ການເວົ້າສຽງ ເອົາຄວາມຄິດຂອງ ຄວາມເຫັນຂອງເຮົານະ ເຮົາຄິດເອງເອີເອງນະ ເນາະ ຍຶດຖືເອງ ຄວາມຄິດເຮົາຄິດເອງນະ. ເຮົາກໍຖາມເຂົາກ່ອນວ່າ ເຮັດອັນນີ້ຖືກບໍ່ ເຮັດອັນນັ້ນຖືກບໍ່ ກໍຖາມເຂົາກ່ອນ ໂອ້ ບໍ່ຖືກ ບໍ່ຖືກ ເພິ່ນກໍໃຫ້ຄວາມແນະນຳເນາະ ເພິ່ນວ່າມີໝູ່ມີຄູ່ນີ້ດີກວ່າເນາະ. ມີໝູ່ມີຄູ່ຕັກເຕືອນ ຕັກເຕືອນວ່າ ໂອ້ ເຈົ້າເຮັດອັນນັ້ນຜິດເດ້ ຄັນບໍ່ມີໝູ່ມີຄູ່ເປັນຈັ່ງໃດແມ່ຂາວ? ແມ່ນ ເຮັດໃດກໍຜິດໝົດ ຫຼົງທາງຜິດ. ມີພໍ່ຂາວຜູ້ໜຶ່ງ ມີພໍ່ຂາວຜູ້ໜຶ່ງ ເພິ່ນມາບວດທຸສິນ 227 ເອົາໄປເອົາມາ ໂອ້ ປະຕິບັດກໍຍາກຫຼາຍ ຕິດໄປເປັນພໍ່ຂາວ ຂຸດດິນກໍບໍ່ໄດ້ ເຮັດກິນກໍບໍ່ໄດ້ ເຮັດຫຍັງ ເອົາບໍ່ມາກິນກໍບໍ່ໄດ້ກິນ ຕິດໄປເປັນພໍ່ຂາວ ເອົາໄປເອົາມາຕິດເປັນພໍ່ຂາວ ຫາແກງກິນເອງ ມົກກິນ ຊຸບຜັກກິນເອງ ເອົາໄປເອົາມາຕິດເປັນພໍ່ຂາວ ກໍບໍ່ເຫຼືອຫຍັງເລີຍພໍ່ຂາວ ຢູ່ເປັນພໍ່ຂາວແທ້ໆແລ້ວ ຕາຍ ສັດທາອ່ອນລົງ ອ່ອນລົງເນາະ ສັດທາອ່ອນລົງ ລົງ ພໍ່ຂາວນີ້ກະ ໂອ້ ບໍ່ໄດ້ ກາຍເປັນ ຕິດໄປເປັນຄົນຕາຍ ຜູ້ທຸກຜູ້ຊົນ. ນີ້ຄູບາຈະເລົ່າເລື່ອງ ມີພໍ່ຂາວຄົນໜຶ່ງ ເພິ່ນນັ່ງສະມາທິນະ ນັ່ງສະມາທິ ນັ່ງໄປນັ່ງມາ ສະຫງົບ ຈິດໃຈມັນສະຫງົບ ເພິ່ນມັກເທດມັນ ເທດແລ້ວເທດອີກ ສູດມົງຄຸນນັ້ນນະ ເທດບົດໄຫວ້ພະນະ ເທດແລ້ວບໍ່ເຊົາຈັກເທື່ອ. ມັນມັກເທດ ເທດບໍ່ເຊົາ ເທດປານຄົນບໍ່ມີຜູ້ຟັງກະຢ່ານະ ຢູ່ປາກມັນຢາກເທດໄປເອງເລີຍນະ ມັນຕິດປາກເລີຍນະ ເທດແລ້ວເທດອີກ ຈົນວ່າມີຄູບາໜຶ່ງ ໂອ້ ມີຜູ້ໃດເນາະມາເທດດຽວນັ້ນ ຄືວ່າເທດບໍ່ເຊົາ ແລ້ວຄູບານັ້ນກໍໄດ້ຖາມ ເຈົ້າເປັນບ້າ ຄືວ່າເທດຕະຫຼອດແທ້. ແລ້ວພໍອອກຂ່າວນີ້ວ່າ ຂ້ອຍກໍບໍ່ສ້າງຢຸດມັນ ໃຫ້ຢູ່ມັນຈັກເທດ ໃຫ້ຢູ່ເທດໄປເລື້ອຍໆ. ໂອ້ ຈຳອະທິມັນໄດ້ກະເດີກະດານີ້ແຫຼະພວກເຮົາ ຄັນມັນຕິດ ອັນມັນຕິດໃຈແລ້ວ ມັນຢາກເທດລະເທດເລີຍ ຢາກເທດແລ້ວຢາກເທດອີກເນາະ. ອັນນີ້ກໍຄືທຳມະຂອງກ່າວມານີ້ເນາະ ເອົາມາ ເອົາເປັນບົດຮຽນ ເປັນຄະຕິເຕືອນໃຈເນາະ. ຂໍອະນຸໂມທະນາບຸນກຸສົນ ເອົາມາຟັງທຳມະຂອງມື້ນີ້ ຂໍບຸນກຸສົນທີ່ແມ່ຂາວໄດ້ກະທຳໄຫວ້ພະສົວດມົນແຜ່ເມດຕາອາດຕະມາພາບ ຂໍອະນຸໂມທະນາບຸນກຸສົນ ໃນມື້ນີ້ອາດຕະມາພາບໄດ້ກະທຳໄຫວ້ພະສົວດມົນ